າຈະຂ້າມນ້ຳອັນນີ້ໄປເບື້ອງພຸ້ນ. ເຮົາໜີໂຄວິດອອກຈາກບ້ານໄປຕັ້ງອັນນັ້ນທີ່ພັກຢູ່ນີ້. ມາ ຊິຈັບ. ໂອ້ ສາມ ສີ່ ຫ້າ ຫົກ. ສີສັນຂະໜາດເລີຍ. ຜັກອາລຸຍເຮົາ. ຄັນກ້ອນຫີນລົງເຕະເທິງນີ້ ຄັນບໍ່ເຕະນີ້ບໍ່ໜີ. ຍອດອັນນີ້ເຮົາກໍສາມາດກິນໄດ້ຄືກັນ. ຕັດເອົາຄາກ່ອນ. ຖ້າວ່າເຮົາໄດ້ປາ ເຮົາກໍຊິເຮັດລາບເຮັດກ້ອຍນີ້ແຫຼະ ຕ້ອງໃສ່ຄາ. ຖ້າວ່າບໍ່ໄດ້ກໍບໍ່ຈັກຊິເຮັດຫັ້ນແຫຼະ ເອົາເມືອກິນຢູ່ບ້ານຄືນ. ເອົາສ່ຳນີ້ກໍພໍແລ້ວ ສ່ຳເຮົາກິນ. ເຂົາເຈົ້າເກັບນ້ຳຈາກບໍ່ນີ້ເນາະ ໃສ່ທໍ່ໄມ້ພຸງ. ໂອ້ ໄກຂະໜາດເດ້ ເພາະວ່າອັນນັ້ນ ປີນີ້ນີ້ໝູ່ບ້ານເຮົານີ້ ເຂົາເຈົ້າຖາງປ່າເຮັດໄຮ່ໃກ້ນ້ຳເຊເນາະ ຫຼືວ່າຫ້ວຍລະແງບ້ານເຮົາ. ທໍ່ນ້ຳນີ້ມັນຫຼຸດຢູ່ນີ້ ນີ້ ເຂົາຍັງໃສ່ທໍ່ ນີ້ ນີ້ ບ່ອນທ່ານ້ຳນີ້ແມ່ນນີ້ ບ່ອນເຂົາເຈົ້າໄວ້ໄມ້ແປ້ນອັນນີ້. ໂອ້ ຖຽງໄຮ່ນີ້ ຖຽງຫຼັງໃຫຍ່ຂະໜາດ. ໄຮ່ກໍກວ້າງພໍສົມຄວນ ແຕ່ເຮົາຈະບໍ່ໄດ້ໄປຖ່າຍລາຍລະອຽດດອກ ເພາະວ່າຈຸດປະສົງວັນນີ້ກະເຂົ້າປ່າ ອອກຫາປູຫາປານີ້ແຫຼະ. ເຂົ້າທີ່ເຂົາເຈົ້າປູກກໍເລີ່ມປົ່ງແລ້ວ. ເຮັດຜ້າແອມດ້ວຍປ້າຍເນາະ. ເຂົາເຈົ້າລັອກໄວ້ ເຮົາກໍບໍ່ຕ້ອງໄປເປີດໄປກວນເນາະ. ຈັກໜ້ອຍເຄື່ອງຂອງເສຍນີ້ເຂົາຊິຮ້າຍເຮົາ. ໂອເຄ ມີແຕ່ຊິຍ່າງລົງຫ້ວຍເລີຍເນາະ. ນ້ຳທີ່ເຮົາຫາປານີ້ກໍຂຸ່ນເນາະ ຂຸ່ນແຮງ ເພາະວ່າເທິງບ້ານເຮົານີ້ເຂົາເຈົ້າຮ່ອນຄຳ ເຮັດໃຫ້ນ້ຳຂຸ່ນຕະຫຼອດ. ຖ້າວ່າຊ່ວງນ້ຳຫຼາຍນີ້ ຕາດອັນນີ້ນີ້ມັນໄຫຼແຮງຂະໜາດເລີຍ. ນີ້ ຕາດທີ່ນ້ຳໄຫຼແຮງສຸດ. ສຳລັບນ້ຳຢູ່ບ້ານເຮົານີ້ໃສ່ເຮືອບໍ່ໄດ້ ແບບວ່າມັນບໍ່ເລິກເນາະ, ອີກຢ່າງກໍຕາດຫຼາຍ. ເຮົາຈະຂ້າມນ້ຳອັນນີ້ໄປເບື້ອງພຸ້ນ. ເຮົາຍ່າງໄປພາກພຸ້ນ ເພາະວ່າພາກນີ້ນີ້ມັນເຫວ ມັນຊັນ, ຕ້ອງຂ້າມໄປພາກພຸ້ນ ມັນຈຶ່ງຍ່າງສະບາຍເນາະ. ຂ້າມມາທາງນີ້ແລ້ວ. ໂອ້ ບໍ່ເປືອກນີ້ເອົາເຄື່ອງຫຼາຍໆ. ເລິກໆ. ເບື້ອງນີ້ນີ້ມີນ້ຳຫ້ວຍນ້ອຍອີກ ເປັນນ້ຳທີ່ໃສ ມັນໄຫຼອອກຈາກພູ. ເຮົາຕ້ອງຍ່າງຈົນຮອດຈຸດທີ່ເຮົາປະໄວ້ເຄື່ອງ ຫຼັງຈາກນັ້ນຈຶ່ງເຮົາຄ່ອຍຫາປາເນາະ. ຍອດອັນນີ້ເຮົາກໍສາມາດກິນໄດ້ຄືກັນ ແຕ່ຂ້ອຍບໍ່ຮູ້ຊື່ວ່າເຂົາເອີ້ນວ່າຈັ່ງໃດເນາະ. ພາສາຊົນເຜົ່າເຮົານີ້ເອີ້ນວ່າອາປູນເນາະ ຍອດອາປູນ ແຕ່ວ່າພາສາລາວ ຫຼື ພາສາໄທນີ້ຂ້ອຍກໍບໍ່ຮູ້. ເວລາເຮົາເກັບນີ້ ເກັບເອົາໄປໄວ້ໃຫ້ມັນເນົ່າເນາະ ມັນເນົ່າຈຶ່ງສາມາດກິນໄດ້ ມັນສົ້ມດີ. ກິນສົດໆແບບນີ້ນີ້ ມັນຈະບໍ່ແຊບປານໃດເນາະ ຖ້າວ່າເຮົາບໍ່ຕົ້ມສຸກຈຶ່ງຄ່ອຍກິນ. ຖ້າວ່າເຮົາເກັບໄວ້ແຊ່ໃສ່ນ້ຳໃຫ້ມັນເນົ່າເນາະ ແຊ່ນ້ຳປະມານ 2-3 ມື້ ພໍດີກິນແຊບເລີຍ. ຕົ້ນໄມ້ອັນນີ້ກໍມີໝາກຄືກັນເດ້ ຖ້າວ່າຊ່ວງມັນມີໝາກ ແຕ່ວ່າຊ່ວງນີ້ບໍ່ມີໝາກ. ຖ້າວ່າຊ່ວງມີໝາກນີ້ ມີນົກມາກິນ ຫຼືວ່າກະຮອກມາກິນ. ຖ້າວ່າໃຜໄດ້ເບິ່ງໃນຄລິບກ່ອນໆ 1 ປີ 2 ປີທີ່ແລ້ວນີ້ ເຮົາກໍໄດ້ມາພັກມາຜ່ອນຢູ່ນີ້ເນາະ. ເຮົາໜີໂຄວິດ ອອກຈາກບ້ານໄປຕັ້ງອັນນັ້ນທີ່ພັກຢູ່ນີ້. ຄລິບ 2 ປີທີ່ແລ້ວ ຖ້າວ່າໃຜຢາກເບິ່ງກໍຍ້ອນກັບໄປເບິ່ງໄດ້ເນາະ. ພາພໍ່ແມ່ມານອນຢູ່ນີ້ ແລ້ວກໍນ້ອງໆ ທີ່ພັກນະແມ່ນຢູ່ເທິງເນາະ ທີ່ພັກຂອງເຮົາ. ອັນນີ້ທີ່ພັກທີ່ເຮົາສ້າງໄວ້ນີ້ ມັນເພແລ້ວ. ໄມ້ມັນເປື່ອຍ. ເຮົາມາຢູ່ຢູ່ນີ້ກໍດົນພໍສົມຄວນ. ພໍດີຈົນໂຄວິດຫາຍ ເຮົາກໍກັບມາ ກັບມາບ້ານອີກ ໄດ້ອາທິດປາຍ 2 ອາທິດ ເຮົາເຂົ້າມາຢູ່ນີ້. ນ້ຳນີ້ຂຸ່ນແຮງ ບໍ່ຮູ້ວ່າເຮົາຊິໄດ້ປາຫຼືບໍ່. ຢ້ານວ່າປາມັນບໍ່ແລ່ນເວລາເຮົາກາງມອງ ເພາະວ່າອຸປະກອນການຫາປາກໍມີແຕ່ມອງຢ່າງດຽວ ບໍ່ໄດ້ໃຊ້ແຮ່. ໂອ້ ໝາກອັນນີ້ ມັນຈະຄ້າຍຄືໝາກຫວ້າ ແຕ່ບໍ່ແມ່ນໝາກຫວ້າ. ລົດຊາດມັນອອກຫວານໆໜ້ອຍໜຶ່ງ. ລອງ ລອງກິນກ່ອນ. ຫວານອີ່ຫຼີ ຫວານໜ້ອຍໜຶ່ງ. ມັນມັກເກີດຕາມແຄມແມ່ນ້ຳເນາະ ຕົ້ນໄມ້ຊະນິດນີ້. ເຮົາຕ້ອງຍ່າງຂຶ້ນໃຫ້ໄກສຸດ ແລ້ວຈຶ່ງຄ່ອຍກັບມາບ່ອນເຮົາໄວ້ເຄື່ອງ ເພາະວ່າເຄື່ອງນີ້ເຮົາໄວ້ຢູ່ລຸ່ມແລ້ວ. ຍ່າງໄປເລີຍ ຍ່າງໄປຂຶ້ນເທິງ. ເຮົາໃສ່ມອງກໍແຕ່ເທິງລົງລຸ່ມ ກັບມາຫາບ່ອນເຮົາໄວ້ເຄື່ອງຈັກໜ້ອຍນີ້ແຫຼະ. ຕອນນີ້ມີແຕ່ຍ່າງຂຶ້ນ ຍ່າງຂຶ້ນ. ບ່ອນນີ້ເປັນບ່ອນທີ່ນ້ຳໄຫຼສອງຟາກ ຟາກເບື້ອງນີ້ກໍນ້ຳໄຫຼ ເບື້ອງນັ້ນກໍນ້ຳໄຫຼເນາະ. ແຕ່ວ່າອັນນີ້ນີ້ເຂົາເຈົ້າອັດເບື້ອງນີ້ເນາະ ອັດນ້ຳ ເຂົາເຮັດຄອນເນາະ ເຮັດຄອນເພື່ອຈັບປາ ປ່ອຍນ້ຳພັງເບື້ອງນັ້ນ. ແຕ່ກ່ອນຫັ້ນໝູ່ບ້ານເຮົາ ຖ້າວ່າຊ່ວງມີງານບຸນອີ່ຫຍັງ ເຂົາກໍລົງມາອັດນ້ຳເພື່ອຈັບປາເນາະ. ອັນນີ້ບ່ອນເຂົາເຈົ້າອັດນ້ຳເນາະ ປ່ອຍນ້ຳເບື້ອງນັ້ນ ເບື້ອງນີ້ເຂົາເຈົ້າອັດ. ນີ້ເຂົາເຈົ້າກອງໄວ້ຫີນ. ຊິກາງມອງໄວ້ບ່ອນນີ້ແຫຼະເນາະ. ຮຽບຮ້ອຍ ເຮົາກາງໄວ້ ມີແຕ່ຊິລົງໄລ່ແຕ່ລຸ່ມເລີຍ. ວິທີໄລ່ກໍຄືເຮົາຕ້ອງມຸດນ້ຳ ແລ້ວກໍເອົາຫີນມາທຸບໃສ່ກັນ ໃຫ້ມັນມີສຽງດັງໃນນ້ຳ ປາມັນຈະແລ່ນໜີ. ແຕ່ວ່າຊ່ວງນ້ຳຂຸ່ນແບບນີ້ນີ້ ປາມັນຈະບໍ່ແລ່ນໄກເນາະ ມັນແລ່ນໃກ້ໆ ມັນກໍຢຸດ ບໍ່ຄືຊ່ວງນ້ຳໃສ ມັນແລ່ນໄກ. ວິທີໄລ່ປາໃຫ້ມັນຖືກມອງແບບນີ້. ອັນນີ້ກໍຮອດມອງແລ້ວ ເຮົາໄລ່ຂຶ້ນ ມັນຈະຊິດຶງມອງຂຶ້ນ ມາເບິ່ງຜົນງານວ່າເຮົາຈະໄດ້ປາຫຼືບໍ່. ໂອ້ ຖືກໂຕໜຶ່ງແລ້ວ. ສອງແຕ້ມ ສອງແຕ້ມທຸກຄົນ. ສອງໂຕ. ອຸ້ຍ ຍັງມີ ສອງໂຕແລ້ວ. ບໍ່ເປືອກມຸດຈັບ. ສາມໂຕແລ້ວຫັ້ນ ສາມໂຕ ໄດ້ແຕ່ສາມໂຕ ໃສ່ບ່ອນດຽວ. ສາມໂຕ ປາຈາດ ປາຈາດໂຕໜຶ່ງ ສອງໂຕປາຈາດ ປາແກ້ມແດງໂຕໜຶ່ງ. ມອງເຮົານີ້ ມອງໃໝ່ໆນີ້ ເຮົາລືມເອົາມາຊັ້ນ. ອັນນີ້ໃຊ້ມອງບໍ່ເປືອກ ມອງເກົ່າ. ມາ ຊິຈັບ ແກະເລີຍ. ເຮົາຈະກາງໄວ້ບ່ອນນີ້ອີກ. ກາງປາໄປຄອກເລີຍ. ແມ່ນ ຫວ່າງອັນນີ້ນີ້ຄ່ອນຂ້າງກວ້າງ ຢ້ານວ່າມອງເຮົາບໍ່ຮອດ ບໍ່ຮອດຝັ່ງເບື້ອງນັ້ນ. ຈັກເລີຍ. ແຕ້ມນີ້ບໍ່ລົງເລີຍ. ໂອ້ ມອງບໍ່ຮອດອີ່ຫຼີ ມອງສັ້ນ. ຫວ່າງກວ້າງຂະໜາດ ແຕ່ວ່າມັນບໍ່ເລິກ. ແມ່ນໆໆ ບໍ່ເລິກປານໃດນີ້. ຫວ່າງນີ້ຮອດເກືອບ 50 ແມັດພຸ້ນ. ຖ້າວ່າປາມັນແລ່ນໄປຕາມແຄມນີ້ ເຮົາຈະບໍ່ໄດ້ປາແນ່ນອນ. ເຮົາໃສ່ມອງຫ້າບ່ອນ ໄດ້ປາສ່ຳນີ້ ກະສ່ຳມີອາຫານທ່ຽງຢູ່. ບໍ່ວ່າແຕ່ໂຕດຽວພຸ້ນນະ ອັນນັ້ນ. ໂອ້ ໂອ້ໂຫ ບໍ່ວ່າມັນຫຼຸດ. ຄ່ອຍໆ ຄ່ອຍໆ ຄ່ອຍໆ. ສອງໂຕລະ ສອງແຕ້ມ ສາມ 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 ສາມ. ໂອ້ ມັນຈະແມ່ນສາມໂຕນີ້ແຫຼະ. ນີ້ ພໍໄດ້ກິນ ພໍໄດ້ກິນ. ໂອ້ ປາແກ້ມແດງ ປາຈາດ ດີໃຈ ດີໃຈແລ້ວນີ້. າໄດ້ຕື່ມອີກ ບ່າວເປືອກຳລັງສຽບໃສ່ເຊືອກ. ມື້ນີ້ໄດ້ຫ້າໂຕທຸກຄົນ ເພາະວ່າບໍ່ໄດ້ເອົາກະທົງມາ ສຽບໃສ່ເຊືອກເອົາ. ອັນນີ້ແຫຼະຜົນງານສຳລັບເຮົາຫາປາຕັ້ງແຕ່ເຊົ້າຈົນຮອດ 12 ໂມງ. ນັບເບິ່ງ ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 ຮອດບໍ່ 20 ໂຕ 15 16 17 18 19 20 21 22 23 24 24 ໂຕ ພໍກິນຢູ່ແບບນີ້. ເອົາແລ້ວເນາະ ໄດ້ແລ້ວສ່ຳນີ້. ປານີ້ແມ່ນເຮົາລ້າງແລ້ວ ແມ່ນແຕ່ເຮົາຊິປາດໄສ້ອອກ ແລ້ວກະເຮັດອາຫານການກິນ. ມີແຕ່ລາມເອົານີ້ແຫຼະ ເພາະວ່າເຮົາກະຢ້ານຝົນຕົກ ຕ້ອງໄດ້ຮີບເຮັດອາຫານການກິນ. ທຳອິດວ່າຊິເຮັດລາບເຮັດກ້ອຍ ແຕ່ວ່າມັນບໍ່ທັນ. ແມ່ນໆໆ ເອົາລາມກໍພໍແລ້ວ. ເຜັດຜົງ. ໃສ່ເຂົ້າຂົ້ວໜ້ອຍໜຶ່ງ ມັນຈຶ່ງຫອມ. ພໍແລ້ວ. ເອີ ທັນຊິເອົາບັດນີ້. ໂອ້ ສີສັນຂະໜາດເລີຍ. ດອກອະຣຸຍນີ້ຍັດນຳຫຼັງເອົາ ປິດກະບັງ ເປັນດອກທີ່ແຊບທີ່ສຸດ. ແມ່ນ ແຊບເດ້ ລາມ ມັນມີລົດຊາດຂົມ ແຕ່ວ່າຂົມແຊບ. ນ້ຳໃສ່ແລ້ວບໍ່? ໃສ່ແລ້ວ. ຜັກອະຣຸຍເຮົາ. ປິດບັງ. ດ ເບິດແລ້ວ. យកអាជីអូរ៉ាញ់ អេលជី ອາຫານທ່ຽງຂອງພວກເຮົາກໍສຳເລັດຮຽບຮ້ອຍ. ໂອ້ຍ ຫິວເຂົ້າແຮງ. ໃຫ້ເຈົ້າພາບເພິ່ນກ່ອນເລີຍ. ແມ່ນໆໆ. ຫິວກໍອົດເອົາ. ຮອດ 1 ໂມງປາຍ ຊິເຂົ້າ 2 ໂມງ. ແມ່ນໆ. ເອົາ ມາ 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 ມາກິນເຂົ້ານຳກັນ. ມາ ມາ ພີ່ນ້ອງມາ. ເຮັດສອງເມນູ ລາມກັບປີກນີ້ແຫຼະ ແບບງ່າຍໆ. ກິນດອກລຸຍຄືເກົ່າ. ດອກນີ້ແຊບເລີຍ. ກິນດອກນີ້ນອນຫຼັບດີ. ໄທອຳໄມ ມັນປາມັນເຍອະ ແປດສິບເນາະ. ນີ້ ບ້ານເຮົາເອີ້ນດອກອະລຸຍ ແຊບຂະໜາດເລີຍທຸກຄົນ. ເຂົ້າໜຽວສົດໆ ລໍຖ່າຍ ບໍ່ໄດ້ປົນມັນ. ມັນຂາຍບະລົງເອລຈານີ້ນະ. ບັດ ເຢະ. ສຸດຍອດ ດອກອະລຸຍ ຄັກ. ແຊບຂະໜາດເລີຍມື້ນີ້ເມນູ. ຄວາມແຊບບໍ່ແມ່ນຢາກເວົ້າ ເຂົາເຕະກໍບໍ່ໜີເລີຍ. ຕອນຫິວນີ້ ແມ່ນ ຕອນຫິວ ບໍ່ຢາກໜີນະ. ຄັນກ້ອນຫີນລົງເຕະເທິງນີ້ໜີ ຄັນໝູ່ເຕະນີ້ບໍ່ໜີ ເພາະມັນແຊບຫຼາຍ. ແລ້ວກໍເປັນຜັກ ກິນເຂົ້າຢູ່ແຄມຫ້ວຍ ກິນເຂົ້າແລ້ວນີ້ ເລັດກັບລັງນີ້ ລົງຫ້ວຍໄດ້ແລ້ວບາດນີ້ ຈຸ່ມນ້ຳ. ຕອນນີ້ພວກເຮົາກິນເຂົ້າທ່ຽງກໍສຳເລັດລຽບຮ້ອຍ ພໍດີຮອດ 2 ໂມງ. ສ່ວນອາຫານການກິນນີ້ເບິດກ້ຽງເລີຍ ຄວາມແຊບ ຄວາມນົວ ນີ້ ໆ ເລຍກະບັງພຸ້ນ ເລຍຮອດກະບັງ ຄວາມແຊບ ແຊບອີ່ຫຼີ. ບໍ່ແມ່ນເວົ້າຄຸຍເດີພີ່ນ້ອງ ຄວາມຈິງ. ດົນໆເທື່ອໜຶ່ງ ລົງຫ້ວຍໄດ້ກິນປາ. ໂອ້ໂຫ. ປາທີ່ເຫຼືອຈາກເຮົາເຮັດອາຫານທ່ຽງກິນ ເຮົາມານັບເບິ່ງວ່າເຫຼືອຈັກໂຕ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ຄົນລະຫົກເນາະ 12 ໂຕ. ແມ່ນໆໆ ແບ່ງກັນ 12 ໂຕເນາະ ພໍໄດ້ເອົາເມືອຕຳແຈ່ວຈຸຢູ່ບ້ານແລ້ວບາດນີ້. ແມ່ນໆ. ປານ້ອງແຍກ ເກັບຍັດໃສ່ຖົງຢາງ. ໂອ້ ຟ້າຮ້ອງພີ່ນ້ອງເອີຍ. ສົງໄສຕອນແລງນີ້ເຮົາຈະບໍ່ໄດ້ຫາປາແລ້ວ. ທ້ອງຟ້ານີ້ມືດຄຶ້ມ ອາກາດເລີ່ມເຢັນແລ້ວບາດນີ້. ກິນເຂົ້າແລ້ວກໍມີແຕ່ພາກັນກັບນີ້ແຫຼະ.